ເອົາ ສະບາຍດີ ຄລິບທີສອງ ບາດນີ້ເດີນທາງກັບຈາກງານແຕ່ງຈຸດນີ້ ບາດນີ້ຕໍ່ໃນຄລິບທີສອງ ພີ່ນ້ອງ ເກັບພາບບັນຍາກາດ ເພິ່ນແກະເຄື່ອງແກະຂອງ ຈັກໄປທາງໃດ ອັນນີ້ໜ້າຈະເຂົ້າເມືອງແລ້ວນີ້ ຕາມເບິ່ງນີ້ ນີ້ໄວລຸ້ນນີ້ ປາດໂທ້ ບາດນີ້ ເອົາ ເອົາ ໂອ້ຍ ທາງໜ້າພຸ້ນຫວຽດເດ້ ຕາມເບິ່ງນະ ເປົ່າເຕັມໝົດເລີຍ ໂອ້ໂຫ ເພິ່ນແກະອີ່ຫຍັງນັ້ນໆໆ ລົດໄວລຸ້ນ ບາດນີ້ ເອົາ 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 ຕົມ ຂີ້ຕົມຫຼາຍບ່ອນນີ້ນະ ທາງມື່ນ ຝົນຕົກວານຊືນ ມື້ວານຝົນຕົກຕອນສາລີມາ ໂອ້ ລົດໄວລຸ້ນເພິ່ນ ເອົ້າ ເຂດນີ້ເຂົານິຍົມຂີ່ມໍເຕີໄຊ ລົດຈັກແບບນີ້ເດ້ ນະ ເຂົານິຍົມ ຖືວ່າຮິດເລີຍລະ ແກ່ເຄື່ອງແກ່ຂອງ. ເມືອງທີ່ໃຫຍ່ກໍຄືເມືອງເຊໂປນນະ ສຳລັບເຂດນີ້ ເມືອງທີ່ມີຄວາມຈະເລີນ ແລ້ວກະອອກປຸບນີ້ກໍຮອດເຂດບ້ານດົງ ບ້ານດົງນີ້ກໍຢູ່ໃນໃຈກາງລະຫວ່າງຊາຍແດນຫວຽດນາມຫັ້ນລະ ບ້ານດົງນີ້. ໄປແລ້ວເນາະ ມາຮອດໝູ່ບ້ານຈຸດໜຶ່ງທາງໜ້ານີ້ ເປັນໝູ່ບ້ານນ້ອຍເດ້. ຄວາຍຫຼາຍໂຕເລີຍ ບັດນີ້ຈັກໂຕນີ້ ໂຕເຖິກເດ້ໂຕນີ້ເດ້. ຄວາຍຊາວບ້ານ ໂອ້ ໂຕນີ້ກໍໂຕເຖິກນີ້ໃຫຍ່ເລີຍໂຕນີ້. ຄວາຍດຳເນາະ ຄວາຍດອນບໍ່ຄ່ອຍເຫັນໃນເຂດນີ້ເດ້. ໃສເດ້ເຈົ້າຂອງມັນເດ້ ຜູ້ນີ້ບໍ່? ຄວາຍເຈົ້າບໍ່? ໂອ້ ຫຼາຍໂຕເນາະ ຈັກໂຕໝົດນະ? ເຈັດໂຕ. ໂອ້ ຄັກເນາະ ໂຕເຖິກຫຼາຍໂຕເລີຍ. ເອົາ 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 ເພິ່ນໄປລ້ຽງພຸ້ນແຫຼະ ເວລາເໝາະສົມ ຈະເອົາໄປລ້ຽງໃນປ່າໃນດົງນັ້ນແຫຼະ ໃນໝູ່ບ້ານແຫ່ງນີ້. ໝູ່ບ້ານແຫ່ງນີ້ມີນ້ຳລິນນະທຸກຄົນນະ ນີ້ໆໆ ມັນເປັນນ້ຳລິນນະ ເພິ່ນຕໍ່ມາແຕ່ອັນນັ້ນເດ້. ນີ້ເດ້ ນ້ຳລິນນະ ເພິ່ນຕໍ່ມາແຕ່ພູບ່ອນນີ້ນະ ຕໍ່ມາແຕ່ຫ້ວຍນີ້ ໄຫຼບໍ່ຢຸດເລີຍເດ້ນີ້ເດ້ ນີ້ນ້ຳລິນ. ຄັນວ່າເຂດນັ້ນຮູ້ສຶກວ່າເປັນໄດແຫຼະນີ້ ແຕ່ວ່າບໍ່ແມ່ນນະ ນ້ຳລິນເດ້ ມີຫ້ວຍທຳມະຊາດນະໄຫຼອຸດົມສົມບູນ ແລ້ວເພິ່ນກໍເຮັດນ້ຳອັນນີ້ໄດ້. ເອົາ ໂອ້ ເຢັນ ທາງຕໍ່ນ້ຳລິນ ພົບພໍ້ໃນໝູ່ບ້ານເພິ່ນນີ້ລະ ກໍຄືໄຫຼບໍ່ຢຸດເລີຍ ນີ້ເດ້ ບ້ານເພິ່ນຢູ່ຝັ່ງນີ້. ບ້ານນ້ອຍໆອີກຈຸດໜຶ່ງ ສວຍງາມເດ້. ໂອ້ ເພິ່ນຕຳເຂົ້າເດ້ທຸກຄົນ. ເພິ່ນຕຳເຂົ້າ ເຂົ້າໄຮ່ ສາລີຖາມພາສາຊົນເຜົ່າເມື່ອກີ້ ເພິ່ນຕຳເຂົ້າໄຮ່ ສວຍງາມເລີຍນະ. ພົບເຈີໃນເຂດ ໃນບໍລິເວນທາງນີ້ລະ ເສັ້ນທາງນີ້ ຕຳປຸກໆ ປຸກໆຢູ່. ເອົາ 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 ບັດນີ້ ກ່ອນຊິເດີນທາງຕໍ່ເນື່ອງ ກໍຊົມຈຸດນີ້ກັນກ່ອນ. ຕຳເຂົ້າໄຮ່ ຕຳໂດຍວິທີນີ້ກໍຖືວ່າຍັງພົບເຈີບາງໝູ່ບ້ານເດ້. ປັດຈຸບັນນີ້ບາງໝູ່ບ້ານເພິ່ນກໍມີໂຮງສີໂຮງບົດຕ່າງໆແລ້ວ ກໍຖືວ່າປັບປ່ຽນຫຼາຍໆຢ່າງແລ້ວ ແຕ່ໃນຈຸດນີ້ຍັງເຫັນຢູ່ນະ. ເພິ່ນຂາຍເຄື່ອງຫຼາຍຢ່າງເລີຍ ເຄື່ອງເພິ່ນ ເຄື່ອງຫຼາຍຢ່າງເລີຍ. ໜ້າຈະເປັນຂະໜົມມາອີ່ຫຍັງນີ້ເພິ່ນຂາຍນີ້. ເພິ່ນຮູ້ພາສາລາວລຸ່ມພ້ອມເດ້ ເພິ່ນຮູ້ພາສາລາວເທິງພ້ອມ. ເອົ້າ ມີຜັກພ້ອມເນາະ ອັນນີ້ເນາະ. ເຈົ້າຊື້ຫຼືຈັ່ງໃດນີ້? ໂອ້ ຜັກກູດ ເພິ່ນໄດ້ຜັກພ້ອມ. ປາໂທ້ ເອົາ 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 ນີ້ ອັນນີ້ຜູ້ສາວຊິຊື້ເຄື່ອງແລ້ວບັດນີ້. ເອົາ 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 ເຕັມເລີຍເຄື່ອງເພິ່ນ. ບໍ່ຮູ້ເປັນອີ່ຫຍັງອີ່ຫຍັງນີ້ ຂະໜົມເຂົ້າຕົ້ມ. ໂອ້ ເພິ່ນແກ່ມັນມານີ້ ແກ່ມາແຕ່ສວນນີ້. ເອົາ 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 ຊິເອົາລົງແລ້ວບັດນີ້. ເອົາ ເອົາ ມັນຕົ້ນນະ ມັນຈະຂຶ້ນລົດແບນທາງຫຼັງຫັ້ນແຫຼະນະ. ໝູ່ບ້ານລາດເຕືອງບັດນີ້. ເອົາ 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 ໂອ້ ຈັກຊອຍຢູ່ ຊອຍແນວໃດດີນີ້. ເອົາ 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 ອໍ ໜັກເດ້. ເອົາ ກິ້ງລົງໃນນັ້ນເລີຍບໍ່? ໂຢກ ປາໂທ້ ຮຽບຮ້ອຍເລີຍບັດນີ້. ເອົາ ຈັກຖ້ຽວແລ້ວ? ຫຼາຍຖ້ຽວແລ້ວເນາະ. ເຈັດຖ້ຽວ ເຈັດຖ້ຽວແລ້ວ. ເຂົາຊື້ໂລເທົ່າໃດອັນນີ້? 800 800. ໂອ້ ບໍ່ຮອດພັນເນາະ. ບໍ່ຮອດໂລພັນກີບຊ້ຳພີ່ນ້ອງ 800. ເອົາ ມັນຕົ້ນດິບ ເອົາ ເພາະວ່າເພິ່ນກໍແກ່ຈາກຈຸດນີ້ໄປເມືອງ ກໍຖືວ່າຫຼາຍກິໂລເຕີບຫັ້ນນະ. ເອົາ ບັດນີ້ເດີນທາງຕໍ່ສາລີບັດນີ້. ນີ້ເພິ່ນມາຊື້ມາອັນນັ້ນເຄື່ອງເອື້ອຍວຽດເພິ່ນ. ໄປ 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 ບັດນີ້ຕັດພາບເປັນຂັ້ນຕອນພຸ້ນແຫຼະ ສາລີມຸ່ງໜ້າໄປທາງພຸ້ນແຫຼະ ກັບທາງພຸ້ນແຫຼະ. ນີ້ມາພໍ້ນ້ອງເພິ່ນຫາປາໃນລຳຫ້ວຍໃນຈຸດນີ້ນະ. ເພິ່ນເວົ້າລາວໄດ້ຢູ່ບໍ່ນີ້? ຍັງຮຽນຢູ່ບໍ່? ເບິ່ນມີປາບໍ່ລະ? ໄດ້ປາ ບໍ່ຮູ້ບໍ່ລະ? ແລະເສຍໄໝແລະ ເບິ່ນເສຍ. ເອີ ຍິ້ມຢູ່ຜູ້ສາວນ້ອຍ. ເອົາລະ ໄປ ໄປ ໄປ. ນີ້ແຫຼະ ມາພໍ້ນ້ອງເພິ່ນຫາປາ ວິຖີຊີວິດພຸ້ນ ແມ່ເພິ່ນຢູ່ທາງນັ້ນ. ເພິ່ນຫາປາໃນແບບກາງເວັນນະ ກໍຄືເພິ່ນຊ່ອນປາໃນຫ້ວຍ ໃນຈຸດນີ້ນະ ກໍຄືລຳຫ້ວຍ. ເພິ່ນຈະຊ່ອນປາໄປຕາມວິຖີຂອງເພິ່ນນະ ເດັກນ້ອຍບ້ານນອກບ້ານນາພີ່ນ້ອງ. ຄົນທີ່ຫ່າງຈາກຄວາມຈະເລີນ ມັນຈະມີວິຖີຊີວິດທີ່ຄ່ອນຂ້າງແຕກຕ່າງກັນໄປນະ. ເລົ່າລາຍລະອຽດນີ້ຄ່ອນຂ້າງຍາວພີ່ນ້ອງເນາະ ແຕ່ກໍຖືວ່າໄດ້ເຫັນພາບອີກຈຸດນີ້ໃນເວລານີ້ ຊົ່ວໂມງນີ້ກໍຖືວ່າເປັນ ຈະພົບເຈີທີ່ສາລີເຜີຍແຜ່ໃນຈຸດນີ້ ແລະ ຖ່າຍທຳນີ້ເລີຍ ນ້ອງເພິ່ນນະ ເພິ່ນຫາປາໄປຕາມນີ້. ໄດ້ແລ້ວບໍ່ລະ? ນີ້ສອງຄົນນີ້ແມ່ນໝົດນີ້ແຫຼະ ອາກາແຫຼະ. ເອີ ການເອີຍ ນີ້ນ້ອງເພິ່ນໄດ້ປານ້ອຍໆ. ເອົາ ອ້າຍໄປກ່ອນ ຂອບໃຈເດີ ເດີ ຂອບໃຈເດີ ບັນຊວນ. ໄປ ໄປ ພີ່ນ້ອງ ບັດນີ້ພໍ້ເພິ່ນໃນຈຸດນີ້. ເອົາ ບັດນີ້ສາລີຕັດພາບອີກຄັ້ງໜຶ່ງຈຸດນີ້. ນີ້ເຂົ້າມາໃນເຮືອນນະນີ້ ອ້າຍເພິ່ນເຮັດຫຍັງນໍອັນນີ້? ເຮັດຫຍັງນໍອ້າຍ? ຕຳບັກຫຸ່ງ ຕຳຫຍັງອະ? ຕຳຫຍັງ? ເອີ ພາສາຂອງໝູ່ບ້ານເດ້. ຕຳຫຍັງ? ຕຳບັກຫຸ່ງສູ່ກິນນະບັດນີ້. ເອີ ເອົາ ກຳລັງຊິກິນນະ. ເອົາເລີຍ ເລີຍ ຈາເລີຍ ຈາໂດຍເປັນພາສາຂອງຊົນເຜົ່າ ກໍຄືພາສາຂອງເຂດນີ້ແຫຼະ ຊົນເຜົ່າກະຣີນີ້. ຈາໂດຍກິນເຂົ້າ. ເອົາ ຈາເລີຍ ຈາເລີຍ ອ້າຍ ຈາເລີຍ. ຕຳແມວ ເອົາເລີຍ ເລີຍ. ໂອ້ຍ ເອົາເລີຍ ເລີຍ. ໂອເຄ ໂອເຄ ໂອເຄ. ເຂົ້າມາທັກທາຍເພິ່ນນີ້ ເພິ່ນກຳລັງເຮັດກິນ. ເອົາເລີຍ ເລີຍ ຈາເລີຍ ອ້າຍ ຈາເລີຍ ຈາເລີຍ. ຂອບໃຈ ຂອບໃຈ. ໂອ້ ເພິ່ນຊິພາກິນເຂົ້າ. ເອົາເລີຍ ກິນເລີຍ ກິນເລີຍ. ນີ້ເດ້ ມາເບິ່ງຂ້າງເຮືອນເພິ່ນຫຼາຍໆຢ່າງພີ່ນ້ອງນະ ໂດຍສະເພາະພິເສດທາງນີ້ເພິ່ນຍັງຕາກໜໍ່ໄມ້ຢູ່. ສະແດງວ່າເຂດບ້ານເພິ່ນນີ້ຍັງອຸດົມສົມບູນ ມີໜໍ່ໄມ້ທີ່ຕາກແຫ້ງແບບນີ້ເດ້. ບາງໝູ່ບ້ານນີ້ຈະຄ່ອຍ ບໍ່ຄ່ອຍເຫັນແລ້ວ. ແຕ່ວ່າບາງໝູ່ບ້ານນີ້ຍັງເຫັນຢູ່ເດ້. ແລ້ວກໍໝາກກະບົກ ຝັ່ງນີ້ເພິ່ນຕາກໝາກກະບົກນີ້. ນີ້ເດ້ ມີຄົກ ມີສາກ ອັນນີ້ສາກ ອັນນີ້ເດ້ ນີ້ ເພິ່ນຍັງຕຳເຂົ້າແບບດັ້ງເດີມເລີຍນີ້ ຄົກເພິ່ນຢູ່ທາງນີ້ນີ້ເດ້. ນີ້ ເພິ່ນຍັງຕຳເຂົ້າແບບດັ້ງເດີມຢູ່ເດ້. ນີ້ເດ້ລູກເພິ່ນ ເອີ ເຮືອນເພິ່ນຢູ່ນີ້ເດ້ ທີ່ສາລີຖ່າຍເມື່ອຕົ້ນນະ. ເອີ ລູກເນາະ ສອງຄົນລູກ. ອັນນ້ອງພໍ່ ນ້ອງເພິ່ນໄປຫາປາຢູ່ກີ້ນີ້ ເຮືອນຢູ່ນີ້ເນາະ. ເອົາ ບັດນີ້ ເອົາ ບັນຍາກາດໃນ ໂດຍ ບັນຍາກາດຢູ່ນີ້ ນີ້ເຮືອນເພິ່ນ ທາງຫຼັງນີ້ກໍເປັນພູເປັນອັນນັ້ນເລີຍເດ້ ນີ້ເດ້. ເອີ ພີ່ນ້ອງ ເອົາ ຈຸດນີ້ສວຍງາມ. ບັດນີ້ ເອົາ ຊົມຈຸດອື່ນໆໄປນຳ. ໂອ້ ແບ້ສັດລ້ຽງເພິ່ນນີ້ເນາະ. ໂອ້ ແບ້ຈັກໂຕ? ໂອ້ ເອົາ ນີ້ແບ້ເພິ່ນ ໂອ້ຍ ຈັກໂຕ? ສາມ ສີ່ ໂອ້ ມີໂຕລູກນຳ. ເອົາ ຍັງບໍ່ປ່ອຍຢູ່ເດ້ ນີ້ທາງລົງທາງຂຶ້ນ. ເອີ ບ້ານ ເຂົານີ້ເຂົາລ້ຽງຂອງເຈົ້າ. ເອົາ ພີ່ນ້ອງ ບາດນີ້ໄປ. ໂອ້ ເພິ່ນຈອດລົດເປັນແຖວໃນເສັ້ນທາງ ເພິ່ນກຳລັງຫຼົກມັນໃດນີ້. ດຽວເຂົ້າໄປເບິ່ງກ່ອນ. ປາໂທ້ ບ້ານສວນ ບ້ານສວນ ປາໂທ້ ກຳລັງຮື້ພຸ້ນ. ປາ ນີ້ມັນເພິ່ນ. ພີ່ນ້ອງເອີຍ ນີ້ ເອົາ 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 ບັດນີ້ ໂອ້ ເປັນກະສອບເປັນເປົາເລີຍເນາະ. ໂອ້ ວິວສວຍ ເຊໂປນ ເມືອງພີນ ວິວສວຍເລີຍຈຸດນີ້. ປາໂທ້ ເພິ່ນກຳລັງແບກມັນຂຶ້ນ ຊິເອົາໄປຂາຍເນາະ. ໂລເທົ່າໃດເຂົາຊື້ຢູ່ພີ້? 800. ໂອ້ ບໍ່ຮອດພັນເນາະ. ມັນນີ້ໃຫຍ່ຢູ່ເດ້ ມັນເພິ່ນນີ້. ຜູ້ ເພິ່ນແບກລົງ ແບກຂຶ້ນມາແຕ່ຜູ້. ໂອ້ ຫຼາຍຄົນເນາະ ທີມງານນີ້ເນາະ. ມີຜູ້ສາວນຳບໍ່ ຢູ່ຫັ້ນມີບໍ່? ມີບໍ່? ບໍ່ມີ. ໂອ້ ມີແຕ່ຄົນໜຶ່ງເນາະ. ເອົາ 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 ຜູ້ໃດອີກແມ່ຮ້າງບັດນີ້? ມີແມ່ຮ້າງພ້ອມ. ເພິ່ນກຳລັງຫຼົກມັນນີ້ ທີ່ແບກມາທາງພີ້ແຫຼະ. ບັດນີ້ ປ້າ ເປົາໜຶ່ງໜ້າຈະໜັກເນາະອ້າຍເນາະ. ບໍ່ແມ່ນເບົາເດ້ອັນນີ້ເດ້ ແບກຂຶ້ນພູພ້ອມ. ແຕ່ມື້ວານບໍ່? ມື້ນີ້ ກໍມື້ນີ້ເລີ່ມເນາະ. ມື້ນີ້ເລີ່ມ. ເອົາ ເປັນກຳລັງໃຈໃຫ້ສູ້ໆ ນີ້ແຫຼະພີ່ນ້ອງເອີຍ. ຖືວ່າໄຄໜ້ອຍໜຶ່ງທີ່ວ່າມີລົມມີອັນນັ້ນໃນເຂດນີ້ ເພາະວ່າເປັນວິວສວຍໆນະ. ສັງເກດທາງນະ ມີແຕ່ພູໄດ້ອ້ອມຮອບນະ ສວຍງາມເລີຍ ວິວທິວທັດ ສຸດຍອດບັນຍາກາດໃນຈຸດນີ້. ມັນເປັນທາງນະ ທາງມັນຈະໄປທາງນີ້ນີ້ ໄປຕາມສາຍໄຟຟ້ານີ້ ອອກພຸ້ນບ້ານດົງ. ພໍຊາວບ້ານລະວັງທາງບາດນີ້. ເອົ້າ ເຂົາຈ້າງບໍ່ນີ້ ແນວໃດນີ້? ພີ່ນ້ອງຊ່ອຍກັນເນາະ. ເອົາ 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 ກັບກ່ອນ ບ້ານລະເຕືອງນີ້ເນາະ. ເອົາ ໂອເຄ ໂອເຄຊະ ກັບກ່ອນເດີ. ໂຊກດີ ລຸຍ ສູ້ໆ ມື້ອື່ນແລ້ວເນາະ. ແລ້ວ. ເອົາ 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 ໂອເຄ ບັດນີ້ໄປກ່ອນ. ມີດອງມື້ໜ້າບອກເດີ. ເອົາ ພີ່ນ້ອງກັບກ່ອນບັດນີ້ ກໍຄືນັ້ນແຫຼະ ເພິ່ນເຮັດວຽກເພິ່ນ. ຈະລີກໍຖ່າຍທຳເທົ່າທີ່ຖ່າຍໄດ້ ແລະ ເໝາະສົມໃນຈຸດນັ້ນ. ເດີນທາງຕໍ່ບັດນີ້. ໂອ້ ເປາະ ເປາະມາຈູນີ້ ເປາະ ໂດຕາລຸມ ກຳລັງເປາະ. ໄປຫາໜໍ່ໄມ້ຫາກິນ. ພາສາໝູ່ບ້ານນະ ທັກທາຍເພິ່ນ ໄປຫາຂອງປ່າ ກຳລັງໄປ. ເອົາ ພົບເຈີຫຼາຍໆຢ່າງໃນທາງ. ນີ້ບັດນີ້ ມາພໍ້ຊາວບ້ານອີກຈຸດໜຶ່ງນີ້ ເພິ່ນຕຳເຂົ້ານີ້ ເພິ່ນວ່າໂຕນີ້ເຂົ້າໄຮ່ເດ້ ສາລີຖາມເມື່ອກີ້ວ່າເຂົ້າໄຮ່ ເພິ່ນກຳລັງຕຳ. ໂອ້ ຕຳໄປນີ້ເນາະເອີຍເນາະ ເຄິ່ງໜຶ່ງແລ້ວນີ້ ນີ້ຊິແຫຼກແລ້ວເນາະ. ເອົາ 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 ຕຳ ຕຳ ຕຳ. ນີ້ຄືບັນຍາກາດໃນຈຸດນີ້ ເພິ່ນຕຳເຂົ້າຢູ່ນີ້. ໂອ້ ຫວຽດ ເອີຍ ຫວຽດເພິ່ນກໍມາທາງນີ້ອີກ ບັດນີ້ມາພໍ້ທາງນີ້ອີກ. ອັນນີ້ຜູ້ໃດນີ້? ຜູ້ສາວບໍ່ນີ້ບໍ່? ລູກເຮົາ. ກ່ອນໄໝ ແລະ ດົງໄໝ. ເອົາ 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 ຕຳເຂົ້າ. ພີ່ນ້ອງເອີຍ ເພິ່ນຕຳເຂົ້າ ກໍສາມາດພົບເຈີໃນເຂດນີ້ເດ້. ບ້ານນີ້ນີ້ ເປັນບ້ານໜຶ່ງທີ່ບໍ່ມີໄຟຟ້ານະ ແລະ ເພິ່ນກໍຈະຕຳໂດຍວິທີນີ້ລະ. ຕຳເອົາຄົກເອົາສາກດັ່ງເດີມ ແຕ່ວ່າຄົກເພິ່ນນີ້ຮູ້ສຶກວ່າ ໂຕນີ້ເພິ່ນຈະເອົາປູນເດ້ ເພິ່ນເຮັດນີ້ ເພິ່ນຈະເອົາປູນເຮັດ ແລ້ວກະມັນຈະຄ່ອນຂ້າງຈະງ່າຍກວ່າຕຳເບິ່ງ. ສ່ວນລູກສາວເພິ່ນກໍຍິ້ມຢູ່ທາງຫຼັງນະ ຕຳເຂົ້າ. ບັນຍາກາດທີ່ສວຍງາມ. ພົບເຈີໃນເຂດຊົນນະບົດຕ່າງໆ ໂດຍສະເພາະຊົນເຜົ່າກຣີທີ່ເພິ່ນຍັງໃຊ້ອັນນີ້ຫຼາຍໝູ່ບ້ານຢູ່ເດ້ພີ່ນ້ອງເນາະ. ເຄື່ອງບົດເຄື່ອງຕຳແບບດັ່ງເດີມ. ຫຼາຍປີຂ້າງໜ້າ 50-60 ປີຂ້າງໜ້າ ອີກ 100 ປີຂ້າງໜ້າ ຈະຄ່ອຍໆຈາງຫາຍໄປ ແລະ ບໍ່ຄ່ອຍເຫັນ. ເສລີເຊື່ອວ່າສິ່ງເຫຼົ່ານັ້ນຈະຄ່ອຍໆເກີດຂຶ້ນແຕ່ລະປີ ສະຫຼັບປັບປ່ຽນກັນໄປ. ເນື່ອງຈາກແທນທີ່ເຄື່ອງຈັກເຄື່ອງບົດໂຮງສີຕ່າງໆ ຄືເຂດບ້ານເສລີກໍເປັນໂຮງສີໃຫຍ່ ກໍສາມາດສີໃນແບບທັນໃຈພໍສົມຄວນນະ ຖ້າວ່າເປັນເຄື່ອງບົດເຄື່ອງສີຕ່າງໆ. ອັນນີ້ຄືວິທີດັ້ງເດີມແທ້ໆນະ ເມື່ອກ່ອນເພິ່ນກໍເຮັດແບບນີ້ລະ. ເຂດບ້ານເສລີກໍແບບນີ້ຄືກັນ ແຕ່ວ່າປັດຈຸບັນນີ້ ນີ້ແຫຼະ ຍັງຫຼົງເຫຼືອບາງໝູ່ບ້ານ. ເກັບພາບໃນໝູ່ບ້ານນີ້ກ່ອນ ພີ່ນ້ອງ. ນີ້ ບັນຍາກາດໃນໝູ່ບ້ານ. ໂອ້ຍ ທາງພຸ້ນເປັນເຮືອນນັ້ນນະ ທາງນີ້ກໍເຮືອນນີ້. ນ້ຳຢູ່ທາງກາງໝູ່ບ້ານເລີຍ. ສວຍງາມອຸດົມສົມບູນນະ. ມີຕົ້ນພ້າວສູງໆເດ້. ຕົວນີ້ກໍອອກໆໆຢູ່ບັດນີ້. ຕົ້ນພ້າວສູງໆ ພີ່ນ້ອງ ສວຍງາມ. ເຮືອນນີ້ຮູ້ສຶກວ່າເປັນຊົງແບບດັ້ງເດີມແທ້ໆເລີຍເດ້ນີ້. ສັງເກດເຮືອນຫຼັງນີ້ນີ້ເປັນຊົງແບບຍັງຫຼົງເຫຼືອໃຫ້ເຫັນຢູ່ນະ. ເສົາກົມ. ລົງໄມ້ເອີຍ. ເສົາກົມ ເສົາກົມທຸກຄົນ. ໜ້າຈະແມ່ນເສົາໄມ້ດູ່ຕົວນີ້ ເຮືອນເພິ່ນນີ້. ເອົາໆໆ ພົບເຈີໃນເຂດນີ້ລະນີ້. ຊົງບູຮານດັ້ງເດີມເດ້. ນ້ຳນີ້ອ້ອມຮອບທາງນີ້ເດ້. ນີ້ ຝັ່ງນີ້ກໍເຮືອນນີ້. ເຢັນງຽບສະຫງົບໝູ່ບ້ານນີ້. ມີຄວາມແຕກຕ່າງກໍຄືໄຟຟ້ານີ້ຍັງບໍ່ມີຢູ່ເດ້. ນີ້ເດ້ ຝັ່ງນີ້ກໍເປັນຫ້ວຍ ລຳຫ້ວຍ. ຝັ່ງພຸ້ນກໍເປັນເຮືອນ ລຽບໆໄປຕາມນັ້ນໄດ໋ເຮືອນ. ອັນນີ້ເປັນບ່ອນທີ່ເພິ່ນຕຳເຂົ້າໃນຮົ້ວສວນນີ້. ສັງເກດເພິ່ນເຮັດສວນນີ້ ຮົ້ວສວນເພິ່ນອັນນີ້ນະ. ນີ້ບ່ອນເພິ່ນຕຳເຂົ້າ ຄົກແບບດັ້ງເດີມເລີຍນະນີ້. ເພິ່ນຕຳເຂົ້ານີ້ ຄົກສາກຂອງເພິ່ນນີ້ນະ ອຸປະກອນຂອງເພິ່ນຕຳນີ້ ສອງບ່ອນນີ້ແມ່ນໝົດໄດ໋ນີ້. ພົບເຈີໃນເຂດນີ້ລະ. ອັນນີ້ເພິ່ນຕາກເຂົ້າພ້ອມໄດ໋ ໃນເຮືອນເພິ່ນນີ້. ເພິ່ນຕາກເຂົ້ານີ້ຈະເປັນເຂົ້າໄມ້ນະ ເອື້ອຍເພິ່ນນະ. ເປັນເຂົ້າໄຮ່ຕົວນີ້. ເກັບພາບພີ່ນ້ອງ ຈົນຫຼາຍໆຢ່າງທີ່ສາລີລວບລວມພາບເນາະ ໃຫ້ເປັນຄລິບໆດຽວກັນ ໃນການເດີນທາງສາລີ ແລະ ຕອນກັບ. ເອົາ ບັດນີ້ອອກຈາກບ້ານນີ້ກ່ອນ ຊົມຈຸດອື່ນໄປນຳ. ນີ້ສາລີເຂົ້າມາໃນໝູ່ບ້ານນີ້. ໂອ້ ບັດນີ້ສວຍງາມເລີຍເດ້. ເຮືອນຫຼັງນີ້ຊົງແບບເກົ່າແກ່ດັ້ງເດີມເລີຍນະນີ້ ນ້ອງໆເພິ່ນ. ບ້ານນ້ອຍໆ ສາລີເຂົ້າມາໃນຈຸດນີ້ນີ້ພີ່ນ້ອງ. ດຽວເກັບພາບ ລວບລວມພາບ ອ້ອມຮອບດ້ວຍພູເດ້. ນີ້ສັງເກດທາງນີ້ກໍເປັນພູນີ້. ນີ້ກໍເຮືອນຫຼັງໜຶ່ງອີກນີ້ ເປັນພູເປັນອັນນັ້ນ. ສວຍງາມ ສວຍງາມ. ມາເຫັນເອື້ອຍເພິ່ນຕຳເຂົ້າ ສາລີກໍເລີຍເຂົ້າມາພີ່ນ້ອງ. ນີ້ເຮືອນຫຼັງນີ້ກໍຖືວ່າເປັນຊົງແບບ ບາໂທ້ ຊົງເກົ່າແກ່ດັ້ງເດີມເລີຍນີ້. ຊົງເກົ່າແກ່ດັ້ງເດີມເລີຍນີ້ ສາມສີ່ຫ້າຫຼັງນີ້ ແມ່ນໝົດນີ້. ຂັ້ນໄດຂຶ້ນເພິ່ນກໍ ເພິ່ນຕຳເຂົ້າແລ້ວລະບໍ່ເອີຍ? ຍັງເນາະ. ໃຊ່ ນ້ອງເບິ່ງດູ ຕຳເຂົ້າເດ້ ເພິ່ນຕຳເຂົ້າເມື່ອກີ້ນີ້ເດ້ ເຂົ້າເພິ່ນ ເພິ່ນຕຳປຸກໆຢູ່ຕອນສາລີມາຕຳບິດເດ້ ແລ້ວເພິ່ນອັນນັ້ນແຫຼະ ລູກເພິ່ນໄຫ້ ແລ້ວເພິ່ນກໍເບຣກກ່ອນໜ້ອຍໜຶ່ງນີ້ເດ້ເຂົ້າ. ເປັນເຂົ້າໄຮ່ທຸກຄົນນະ. ເອົາໄວ້ຄືນ ເຂົ້າໄຮ່ ເພິ່ນຕຳເຂົ້າໄຮ່. ຊ່ວງນີ້ຄ່ອນຂ້າງຫຼາຍເດ້ ເຂົ້າໄຮ່ນີ້. ຝາເຮືອນເພິ່ນນີ້ ເພິ່ນເຮັດດ້ວຍວິທີແບບນີ້ເດ້ ກໍຄືງາມລວດລາຍນີ້ ສັງເກດນີ້ ຈະພົບເຫັນໃນເຂດຊົນເຜົ່າກຣີຄ່ອນຂ້າງຫຼາຍເດ້ ເພິ່ນສານປະດັບປະດາແບບນີ້ນະ ຄ່ອນຂ້າງເປັນເອກະລັກ ແລະ ຄວາມເປັນດັ້ງເດີມ ຮັກສາວິຖີຊີວິດຂອງເພິ່ນ. ກໍຄືນີ້ແຫຼະນີ້ ເສົາຍັງເປັນເສົາກົມຢູ່ໃນເຮືອນເພິ່ນ ສວຍງາມເລີຍ. ສາລີຈອດມໍເຕີໄຊໄວ້ຝັ່ງນີ້. ເອົາ ບັດນີ້ໄປກ່ອນເດີເອີຍເດີ. ຊົມປະມານນີ້ກ່ອນພີ່ນ້ອງ ແລ້ວຈັ່ງຈະເກັບພາບຕໍ່ເນື່ອງເດ້ ໃນການເດີນທາງສາລີ. ນີ້ ໄປບັດນີ້. ນີ້ເພິ່ນກ້ວຍເດ້ ອັນນີ້ເດ້. ເພິ່ນຊິເອົາກ້ວຍໄປຂາຍໃນເມືອງ. ກ້ວຍນີ້ເປັນກ້ວຍດິບເດ້ ເພິ່ນເອົາໄປຂາຍໃນເມືອງ. ລົດເພິ່ນນີ້ສັງເກດນີ້ ປາໂທ້ ສະເຕີນີ້ ຊິເອົາໄປຂາຍໃນເມືອງ ກໍຄືນີ້ລະນີ້ ກ້ວຍ ໃນເຂດຈຸດນີ້ນະ ລະຫວ່າງການເດີນທາງສາລີພຸ້ນ ຊິກັບແລ້ວກໍພໍ້ເພິ່ນນີ້. ໂອ້ ເອົາ ສູ້ໆ ບັດນີ້ໄປກ່ອນເດີ. ລົດເພິ່ນກໍເພແລ້ວ ທາງນັ້ນກໍເພຢູ່. ໄປ ບັດນີ້. ປາ ຫຼັກຫຼາຍໂລເຕີບໂຕນີ້. ເຈີກັນຕະຫຼອດ ເອື້ອຍຫວຽດເພິ່ນນີ້ບັດນີ້ ເພິ່ນຊື້ຜັກ ຊື້ຜັກ. ໂອ້ ຊາວບ້ານເພິ່ນມາຂາຍຜັກກູດໃຫ້ເພິ່ນນະ. ວ່າຄົນຫວຽດນີ້ລະຊື້ຕະຫຼອດ ຊື້ລະຊື້. ຄົນຫວຽດຂະຫຍັນຫາເງິນ ຂະຫຍັນໄດ໋. ຄົນລາວນີ້ກໍ ໂອ້ ຂາຍອອກຢ່າງດຽວ. ເອົາໆໆ ນີ້ຜັກກູດເພິ່ນ. ຕອນກັບນີ້ເຈີແຕ່ເພິ່ນນະ ລະຫວ່າງທາງນີ້ ສວນທາງກັນຢູ່. ອັນນີ້ກໍແມ່ນໝົດບໍ່? ຜັກກູດໝົດ. ໂອ້ ຫຼາຍແທ້ຜັກກູດບັດນີ້. ອໍ ນັ້ນແມ່ນໝົດນະ. ແມ່ນ. ໂອ້ ນີ້ເດ້ ແມ່ນໝົດນະ ຜັກກູດໝົດ. ປາໂທ້ ຜັກກູດໝົດໂຕນີ້ນະ. ທຸກຄົນ ເພິ່ນຊື້ເປັນເປົາເປັນກະສອບເລີຍເດ້ ຊິເອົາເມືອຂາຍຕໍ່ໃນເມືອງ. ໂອ້ ຫວຽດຕ້ອງການຊື້ ຕ້ອງການອັນນັ້ນໄດ໋. ໂອ້ ຊື້ຫຼາຍຢ່າງເນາະ. ເອົາໆໆໆ ບັດນີ້ໜັກເຕີບໄດ໋ໂຕນີ້ ຜັກກູດ. ອຸດົມສົມບູນນະເຂດນີ້ນະ ພືດຜັກຄ່ອນຂ້າງງ່າຍ ແລະ ຫາໄດ້ງ່າຍ ເພິ່ນກໍເອົາມາຂາຍນິຍົມ. ສ່ວນເອື້ອຍຫວຽດເພິ່ນກໍນິຍົມມາຊື້ຕໍ່. ໄປບາດນີ້ ເດີນທາງໄປເລື້ອຍໆ. ທາງມັນຈະເປັນພູຄົດຄ້ຽວແບບນີ້ເດ້ ເປັນພູເປັນອັນທາງແບບນີ້. ສາລີພໍ່ເພິ່ນລະຫວ່າງທາງ ເພິ່ນລ້ຽງງົວ ລ້ຽງງົວນີ້ເນາະ. ນີ້ເດ້ ເພິ່ນເຮັດອັນນີ້ສູງ. ມີສັນຍານເນັດບໍ່ຢູ່ນີ້? ບໍ່ມີ. ບໍ່ມີ. ໃຜເຮັດອັນນີ້? ເຮັດເອງບໍ່? ເອີ ເຮັດເອງ. ໂອ້ ຄັກເນາະ. ບໍ່ໄດ້ຄັກນະ. ໂອ້ ໄວລຸ້ນນີ້ມາຢູ່ນີ້ໝົດເນາະ. ບໍ່ ບໍ່ ໂອ້ ເຮັດບ່ອນລ້ຽງງົວຊື່ໆ. ໂອ້ ງົວເພິ່ນທາງນັ້ນເດ້ພຸ້ນເນາະ. ບ້ານນີ້ເນາະ ໄວລຸ້ນບ້ານນີ້ບໍ່? ບ້ານຫຍັງເກາະ? ສະທຶມ. ບ້ານສະດຶມ. ສະດຶມ ບ້ານສະດຶມ. ໂອ້ ລືມເລີຍ. ເອົ້າ ອັນນີ້ແມ່ນໝົດເນາະ. ປາໂທ້ ຜົມເຫຼືອງ ຜົມແດງ ຜົມດຳ ບາດນີ້ ໄວລຸ້ນບ້ານສະທຶມ. ສະດຶມ. ສະດຶມ ໄວລຸ້ນບ້ານສະດຶມວ່າຊັ້ນ. ໂອ້ ເພິ່ນພາກັນເຮັດນີ້ ຈັກມື້ເຮັດອັນນີ້? ໜຶ່ງມື້. ມື້ດຽວ. ເນາະ ຄິດວ່າມີສັນຍານໄດ໋ ເຫັນຢູ່ເຕັມຢູ່ ຟັງເພງຢູ່ນະເພິ່ນກະ ລ້ຽງງົວລ້ຽງຄວາຍພີ່ນ້ອງເອີຍ. ເອົາໆໆ ລ້ຽງງົວແລ້ວຍາມເອົາເມຍນີ້ແຕ່ງເນາະ ເອົາງົວນະໄປກິນເນາະ. ໃນງານດອງຮອດບໍ່ສາມໂຕ? ຄັນເອົາເມຍຄົນໜຶ່ງຮອດບໍ່ສາມໂຕງົວ? ສອງໂຕ. ສອງໂຕໄດ້ເນາະ. ມີຮີດມີຫຍັງແດ່ ຄ່າດອງ ມີຕູ້ມີເງິນບໍ່? ເງິນນີ້ຮອດບໍ່ 100 ລ້ານ? ຮອດໄດ້ ຄັນບ້ານ ໂອ້ ຄັນບ້ານເຂົາດີແລ້ວບໍ່ໄດ້. ໂອ້ ຄັນເອົາບ່ອນນັ້ນເຂົາບໍ່ແພງແລ້ວບໍ່ໄດ້ ບໍ່ຮອດເນາະ. ໂອ້ ບ້ານເຂົາແພງແລ້ວແພງເວີຍ. ມັກບໍ່ຄົນລາວບໍ່? ຄົນລາວ ລາວລຸ່ມມັກບໍ່? ມັກແຫຼະ. ມັກບໍ່? ໂອ້ ນີ້ເດ້ ຜົມເລື່ອງມັກຢູ່ເດ້. ໄວລຸ້ນນີ້ ເອົາໆໆ ບາດນີ້ທົນທານເນາະ. ມຸງນີ້ແຮງຄັກເລີຍ ຄັນມຸງຫຼັງຄານີ້. ອັນນີ້ບໍ່ໄດ້ມຸງຫຼັງຄາ ຖືວ່າຫຼົບແດດໄດ້ເດ້. ຜູ້ສາວຍ່າງມາທາງນີ້ກໍນີ້ເດີ ກາງຄືນເນາະ ລາກອັນນີ້ລຽບຮ້ອຍ ທາງນັ້ນເປັນນ້ຳເນາະ. ຢູ່ພຸ້ນເປັນຫ້ວຍເລີຍເດ້. ເອົາໆໆ ກິນສົ້ມກິນຫຍັງໄດ້ຢູ່ນີ້ ລ້ຽງງົວລ້ຽງຄວາຍພີ່ນ້ອງ. ພໍ່ເພິ່ນລະຫວ່າງທາງ. ເອົ້າ ໄປກ່ອນເດີ. ຂ້ອຍກາຍມາທາງນີ້ເຮັດ ເອົ້າ ເຕັມຢູ່ ກໍເຮັດຫຍັງນີ້ ເຂົ້າໄປ ເທ່ຢູ່ນີ້. ໂອ້ ຄິດວ່າມີອັນສັນຍານເນັດດອກ ເພາະວ່າເຂດນີ້ໄຟຟ້າມັນມີບາງບ້ານນະ ແຕ່ວ່າສັນຍານເນັດໃນບາງບ້ານບໍ່ມີນະ. ແທ້ຈິງກໍເພິ່ນລ້ຽງງົວ. ໄປ ບາດນີ້ມຸ່ງໜ້າຕໍ່ທາງພຸ້ນລະ ເດີນທາງໄປເລື້ອຍໆ. ດຽວຊິເອົາໂຕນີ້ມາຝາກຕ້ອນໄວລຸ້ນກ່ອນນີ້. ນີ້ໆ ເອົາໆໆ ມີຂອງຝາກຂອງຕ້ອນ. ຂ້ອຍມາແຕ່ດອງ ຜູ້ສາວເອົາໃຫ້ ກໍເລີຍເອົາໃຫ້ຕໍ່ເດີ. ປັນກັນກິນກວດດຽວນັ້ນລະ ເບຍຫວຽດໂຕນີ້ເນາະ. ຂ້ອຍກໍບໍ່ແນ່ໃຈຄືກັນ. ເອົາໆໆ ໂອເຄ ເອົາ ກັບກ່ອນຊະ. ໂອ້ ໄດ້ຂອງຝາກຂອງຕ້ອນແລ້ວເພິ່ນ ເບຍປ໋ອງ. ໝູ່ເອົາໃຫ້ນະ ກໍຄືສາລີບໍ່ໄດ້ກິນເດ້ ກໍເລີຍປະໃນລົດ ມາເສຍເມືອກັບອັນນັ້ນ ແລ້ວກໍເລີຍພໍເພິ່ນ ໃຫ້ເພິ່ນແກະກິນ ເບຍຫວຽດ ເບຍປ໋ອງ. ເຊໂປນ ເຊໂປນ 35 ຫຼັກ ຈາກຈຸດນີ້ໄປຫາເຊໂປນ. ໄປ ບາດນີ້ເຄິ່ງທາງແລ້ວ ຕອນກັບນີ້. ສູງຂະໜາດ ສະຫວັນນະເຂດ 224 ໜ້າຈະ 224 ກິໂລນະພີ່ນ້ອງນະ ຫຼືວ່າ 224 ກິໂລ. ໂອ້ຍ ຈາກຈຸດນີ້ໄປຫາສະຫວັນນະເຂດນີ້ ກໍຖືວ່າໄລຍະທາງນີ້ຫຼາຍກິໂລເຕີບນະ ຖ້າວ່າຈາກຈຸດນີ້ໄປຫາສະຫວັນນະເຂດ ຕາມທີ່ຫຼັກໂຕນີ້ບອກນະ ກໍຄືຫຼັກຕາມທີ່ເຫັນນີ້ລະ ໃນລາວເຂົາກໍເອົາຫຼັກໂຕນີ້ປັກເປັນເຂດແດນ ກໍຄືໄລຍະເສັ້ນທາງຕ່າງໆນະ ໂຕນີ້ນະ. ໂຕນີ້ກໍບົ່ງບອກໄດ້ຊັດເຈນເລີຍ ບໍ່ຮູ້ວ່າເພິ່ນເຮັດຂຶ້ນມາແບບໃດ ເພິ່ນວັດກັນແບບໃດນະ ແຕ່ວ່າ 200 ໃນພາບຕອນນີ້ນີ້ ສະຫວັນນະເຂດ ຍັງອີກຫຼາຍກິໂລ.